ະບາຍດີ FC ຜູ້ທີ່ຕິດຕາມເນາະ ໄດ້ຮັບຊົມຊ່ອງບ່າວບິງທຸກທ່ານ. ມື້ນີ້ຈະມາແກະໃຫ້ເບິ່ງ ແກະຊຸດຍິງຕະປູແຮງດັນສູງເນາະ. ນີ້ ຊຸດຍິງຕະປູແຮງດັນສູງ ເຮົາຊິມາເຮັດເປັນປືນແມັກເນາະ. ກ່ອນອື່ນແກະ ເຮົາຕ້ອງເອົາທາງໃນມັນອອກກ່ອນ. ຫັນຕົວນີ້ອອກ. ເຫັນບໍ່ ທາງໃນມັນຊິມີໄສ້ເນາະ ໄສ້ຕົວນີ້ແມ່ນໄສ້ຕອກຕະປູຫັ້ນ ແລ້ວເຮົາຊິມາເອົາອອກ. ຕົວນີ້ກໍຫັນອອກເລີຍ. ແລ້ວກໍມີອັນ FC ຫຼາຍຄົນເນາະ ຖາມວ່າເຮັດແບບໃດເນາະ ດຽວມີເວລາຊິເຮັດເປັນຄລິບໃຫ້ເບິ່ງເນາະ. ມີອ້າຍຜູ້ໜຶ່ງເພິ່ນຖາມວ່າລັງເພີງເປັນແບບໃດເນາະ. ຕົວນີ້ເນາະ ຕົວນີ້ແມ່ນລັງເພີງຂອງມັນ ຕົວນີ້ ດຽວຊິເອົາຮູບມັນມາລອງໃຫ້ເບິ່ງ. ຕົວນີ້ເນາະ ລູກມັນຊິຢູ່ແບບນີ້ເນາະ ມັນຊິມາລະເບີດຢູ່ຕົວນີ້ເນາະ ນີ້ ສ່ຳນີ້ເອງ. ຕົວນີ້ກໍຫັນອອກເນາະ ຫັນອອກກ່ອນ ປະມານນີ້ເນາະ. ນີ້ ຕົວນີ້ແມ່ນສ້ວມວ່າຊັ້ນຊະ ສາມາດເອົາລູກແມັກເຂົ້າໄປເນາະ ມັນຊິຢູ່ປະມານນີ້ເນາະ. ຕົວນີ້ເປັນຂອງໂຮງງານເລີຍເນາະ ເຮົາບໍ່ໄດ້ເຮັດຫຍັງຫຼາຍ ເຮົາມາມີແຕ່ແກະຕົວນີ້ອອກ ແກະທາງໃນອອກ ຫັນຕົວນີ້ອອກເນາະ. ຕົວນີ້ແມ່ນບໍ່ໄດ້ໃຊ້ເນາະ ເຮົາຊິໃຊ້ແຕ່ຕົວນີ້ເນາະ ຕົວນີ້ ອັນນີ້ກໍບໍ່ໄດ້ໃຊ້. ຊຸດທາງໃນມັນນີ້ເຮົາກໍເອົາອອກເນາະ. ນີ້ ອັນນີ້ແມ່ນເອົາອອກເນາະ ບໍ່ໄດ້ໃຊ້ເລີຍ ບໍ່ໄດ້ໃຊ້ແຕ່ຕົວນີ້ເນາະ. ເວລາເຮົາໃຊ້ເນາະ ຕົວນີ້ແມ່ນເປັນລຳເນາະ ລຳເຫຼັກເຮົາ ຮູໃນກໍປະມານ 10 ມິນ ເຮົາກໍບໍ່ຮູ້ ບໍ່ໄດ້ແທກເບິ່ງເນາະ. ຕົວນີ້ເປັນລຳມັນ ເຮົາມີແຕ່ປະກອບຄືນມັນ ນີ້ ຕົວນີ້ນະ ເຮົາຊິຫັນເຂົ້າເລີຍເນາະ. ຫັນເຂົ້າເລີຍສ່ຳນີ້. ເວລາເຮົາຊິເຊື່ອມເລົາເນາະ ຕົວນີ້ເຮົາກໍຫັນເຂົ້າໃຫ້ແໜ້ນເລີຍ ປາຍມັນໃຫ້ແໜ້ນ ນີ້ ແລ້ວເຮົາຊິມາຍຕົວນີ້ໜ້ອຍໜຶ່ງ ບໍ່ມາຍຫຼາຍເນາະ ຄັນມາຍຫຼາຍແລ້ວ ເວລາເຮົາຫັນມັນຊິບໍ່ແໜ້ນ ຈຳກ່ອນ. ຫຼັງຈາກທີ່ເຮົາກະວ່າຄຸງແລ້ວເນາະ ເຮົາມາມາຍຕົວນີ້ໜ້ອຍໜຶ່ງ ປະມານນີ້ ບໍ່ຮອດຮອບ ເຄິ່ງຮອບ ແລ້ວກໍທຳການເຊື່ອມ ເຊື່ອມຕົວນີ້ຕິດ ແລ້ວກໍຄ່ອຍຫັນຕົວນີ້ເຂົ້າໃຫ້ມັນແໜ້ນໆເລີຍເນາະ. ສຳລັບປາຍຕົວນີ້ ເຮົາໄດ້ຂັດກ່ອນເນາະ ຂັດໃຫ້ມັນລຽບໆ ຂັດໃຫ້ມັນລຽບໆ ແລ້ວກະຕົວນີ້ກະຂັດຄືກັນທາງໜ້າມັນ ເວລາມັນຈອດກັນແລ້ວມັນລຽບແບບນີ້ເນາະ ມັນລຽບແລ້ວ ເຮົາກໍລອງເອົາມືອັດເບິ່ງເນາະ ອັດແລ້ວກໍເປົ່າ ກະວ່າບໍ່ມີອາກາດ ຫຼືວ່າບໍ່ມີລົມປິວອອກມາ ກໍຖືວ່າໄດ້ເນາະ. ມາຍອອກສ່ຳນີ້ເນາະ ແລ້ວກໍເຊື່ອມ ເຊື່ອມແລ້ວກໍຫັນເຂົ້າ ມັນກໍຊິແໜ້ນອັດຕະໂນມັດເລີຍ ກໍແລ້ວເນາະ. ຕົວນີ້ແມ່ນຕົວຂັດປອກໃສ່ເລີຍ. ນີ້ ສຳລັບຕົວຕໍ່ທ້າຍນີ້ເນາະ ຕົວນີ້ຖືວ່າແລ້ວເນາະ ເຮັດແລ້ວສ່ຳນີ້. ສຳລັບທ້າຍຕໍ່ອອກມານີ້ເນາະ ມັນຊິມີນັອດຢູ່ໃນ ເປັນແບບນີ້ເນາະ ເປັນນັອດຫົກຫຼ່ຽມເນາະ ໃສ່ຕົວນີ້ຫັນອອກມາເນາະ. ນີ້ ຕົວນີ້ແມ່ນຫັນອອກ ປະບໍ່ໄດ້ໃຊ້ເນາະ ເຮົາຊິໃສ່ນັອດໃໝ່ຍາວກວ່າເກົ່າເນາະ ຊິໃຫ້ນັອດຍາວກວ່າເກົ່າ. ຕົວນີ້ແມ່ນເຮົາເອົາຫີນເຈຍ ເຈຍໃຫ້ມັນພຽງເລີຍ ກົ້ນມັນເຈຍໃຫ້ພຽງເລີຍ ເພາະວ່າເວລາເຮົາເອົາເຫຼັກມາໃສ່ ມັນຊິແຈບດີຫັ້ນນະ. ຕົວນີ້ໃສ່ນັອດໃໝ່ ດຽວມື້ໜ້າຊິມາບອກວິທີເອົາເຫຼັກໃສ່ເນາະ ເຮັດແບບໃດເນາະ. ນີ້ເນາະ. ປະມານນີ້ ເວົ້າຫຼາຍກໍບໍ່ໄດ້ເນາະ ຜິດກົດລະບຽບຊຸມຊົນ. ຜິດກົດຢູທູບ ນີ້. ເວລາເຮົາຍິງກຶກ ມັນຊິຫ່າງເອງມັນ. ລຸ້ນນີ້ແມ່ນຂັດປອກ. ເນາະ ດຶງມາລູກອອກ ປະມານນີ້ເນາະ. ລືມເອົາລູກອອກກ່ອນ ໄປຫັນຕົວນັ້ນໃສ່. ຂັດປອກ. ຍິງແລ້ວກໍທຸບໄວ້ນີ້ ອອກເອງ. ການຫຼິ້ນນີ້ກໍບໍ່ໄດ້ເຮັດຫຍັງຫຼາຍເນາະ ມັນເປັນສຳເລັດຮູບມາແຕ່ໂຮງງານ ມີແຕ່ເຮົາດັດແປງໜ້ອຍໜຶ່ງ ກໍສາມາດນຳໄປໃຊ້ໄດ້ ຍິງໄດ້ ໄວ້ໃຊ້ລ່າສັດ. ເປັນເນາະ ເຂົ້າມາເບິ່ງແລ້ວກໍຝາກກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ຂໍຂອບໃຈ.